ສະບາຍດີ. ໂດຍ ສະບາຍດີ. ສະບາຍດີທຸກຄົນເນາະ. ມື້ນີ້ກະມາພໍ້ກັບບ່າວເລ່ ແລະກະນ້ອງລຸງຄືເກົ່າ. ມື້ນີ້ເພິ່ນຖືກະຕ່າໄປໃສເນາະ? ໄປອາບນ້ຳ. ອາບນ້ຳຫ້ວຍບໍ່? ໂດຍ. ໄປທາງນີ້ເນາະ. ໂດຍ. ໃຜນີ້? ຫຼານ? ນ້ອງ. ນ້ອງ. ໄກເຕີບບໍ່ນ້ອງ ແຕ່ນີ້ໄປນ້ຳຫ້ວຍເຈົ້າ? ບໍ່ໄກດອກ. ມື້ໝ່ອງໄປຊິດເບັດມື້ນັ້ນບໍ່? ໂດຍ. ອໍ ໄປທຸກຄົນ ໄປຕິດຕາມຊີວິດຍາມມື້ແລງເນາະ ຂອງນ້ອງລຸງເພິ່ນໄປອາບນ້ຳຫ້ວຍພີ່ນ້ອງ ຕາມວິຖີຊາວລາວຊົນນະບົດ. ພາບຢາກສັ້ນໆເດີທຸກຄົນ. ເຈົ້າອາບຢູ່ນີ້ບໍ່? ໂດຍ. ຮອດແລ້ວທຸກຄົນ ຫ້ວຍໝ່ອງທີ່ນ້ອງເພິ່ນອາບ. ບໍ່ມີປີງບໍ່? ບໍ່. ອໍ ເພາະວ່ານ້ຳຫ້ວຍກັບນ້ຳໜອງນີ້ ນ້ຳໜອງມີປີງກວ່າເນາະ. ໂດຍ. ເພິ່ນອາບນ້ຳຢູ່ນີ້ຄູ່ມື້ທຸກຄົນ ຍ່າງມາ ບັດຍາມຄ່ຳໆເດ້ ກໍເຄີຍມາເດ້ເນາະ. ເຄີຍ. ສ່ວນຫຼາຍກໍມາອາບກັບໝູ່ ແມ່ນບໍ່? ໂດຍ. ປາ ທຸກຄົນ ເບິ່ງນ້ອງເພິ່ນອາບນ້ຳຍາມມື້ແລງເນາະ ຕາມວິຖີຊີວິດຂອງເພິ່ນ. ເພິ່ນບໍ່ມີນ້ຳຫັ້ນນະ ບໍ່ມີນ້ຳ ນ້ຳອັນນັ້ນ ນ້ຳໂປ້ມ ນ້ຳປະປາອີ່ສັງ ບ້ານເພິ່ນກໍເລີຍມາອາບນ້ຳຫ້ວຍແບບນີ້. ແຕ່ວ່າໄຟຟ້າມີແລ້ວເນາະ. ໂດຍ. ຖ້າມີນ້ຳໂປ້ມອາດຊິດີເນາະ ບໍ່ໄດ້ຍ່າງ ບໍ່ໄດ້ເມື່ອຍແລ້ວເນາະ. ໂດຍ. ທຸກຄົນໄປຕິດຕາມເບິ່ງນ້ອງເພິ່ນອາບນ້ຳຢູ່ນີ້ແຫຼະ ພີ້ ເປັນບັນຍາກາດຫ້ວຍທຸກຄົນ ພີ້ ຫ້ວຍນ້ຳຂຽວ. ແບບວ່ານ້ຳຫ້ວຍອັນນີ້ ເວລາແບບຝົນຕົກແຮງໆ ມັນກໍເຄີຍແບບສູງຂຶ້ນບໍ່? ເຄີຍບໍ່? ເຄີຍເນາະ. ເຄີຍເນາະ. ອໍ ອັນນີ້ແບບມັນບົກເດ້ນີ້ເນາະ. ໂດຍ. ອັນນີ້ແບບມັນບົກທຸກຄົນ ມັນກະຈະຍັງເຫຼືອສ່ຳນີ້. ແບບວ່າເຄີຍບໍ່ແບບບົກກວ່ານີ້ ຫຼືວ່າສ່ຳນີ້ແຫຼະຕ່ຳສຸດ? ເຄີຍບົກກວ່ານີ້. ພີ່ນ້ອງ ກໍບໍ່ໄດ້ເລິກຫັ້ນ ພຽງຫົວເຂົ່ານ້ອງເພິ່ນເນາະ. ໂດຍ. ຄືຊິໜາວປະໂທແລ້ວເບິ່ງ ສົບແຫຼແລ້ວ. ເຄີຍອາບນ້ຳຕົ້ມບໍ່ ຍາມໜາວ? ເຄີຍ. ຕົ້ມນ້ຳອາບ ໜາວ. ທາງນີ້ກໍເປັນແບບພາບບັນຍາກາດດອກຕາເວັນທຸກຄົນ ດອກຕາເວັນ. ທາງນີ້ເປັນນ້ຳຫ້ວຍເນາະນີ້ເນາະ. ນາງລຸງໜາວແລ້ວ. ໜາວບໍ່? ໜາວ. ໜາວ. ອາບໂລດ ຈົນໃຫ້ຄ່ຳເດ້ ຄ່ຳດຽວຢ້ານຜີເດ້. ຕອນນີ້ອ້າຍຢູ່ເປັນໝູ່. ໃຊ້ແບບປະຢັດແທ້ນ້ອງ ແຟັບເຈົ້າ. ບໍ່ມີເງິນຊື້. ຮະ? ບໍ່ມີເງິນຊື້. ບໍ່ມີເງິນຊື້. ໂດຍ. ແຟັບກໍແບບສູ້ຊີວິດທຸກຄົນ. ຖ້າ FC ໄທ FC ທາງສະຫະລັດເພິ່ນມາຫຼິ້ນນີ້ ພາອາບນ້ຳຫ້ວຍເດ້ເນາະ. ໂດຍ. ບໍ່ມີນ້ຳອາບ ມາອາບນ້ຳຫ້ວຍຢູ່ນີ້ແຫຼະ. ຖ້າປີງຈັບນີ້ຈັກຊິເຮັດຈັ່ງໃດ ຈັກນ້ອງລຸງກ້າເອົາອອກຫຼືບໍ່? ເພິ່ນກໍຢ້ານປີງເນາະ. ຢູ່ນີ້ເປັນບ່ອນເພິ່ນອາບນ້ຳຄູ່ມື້. ນ້ອງ ມື້ນັ້ນເຮົາໄປຊິດເບັດຢູ່ໃສນ້ອງ? ໝ່ອງນັ້ນບໍ່? ຢູ່ລຸ່ມພຸ້ນບໍ່? ໂອ້ ມື້ນັ້ນເພິ່ນພາໄປຕຶກເບັດຢູ່ພຸ້ນເດ້ ກັບເກັບຜັກທຸກຄົນ. ໜາວເດ້ບາດນີ້. ໜາວເນາະ. ແມ່ນ. ໜາວສົບແຫຼແລ້ວທຸກຄົນ ເພິ່ນໃສ່ເສື້ອຂາວອີກ. ໝ່ອງນີ້ເປັນໝ່ອງທີ່ນ້ອງອາບ ໃຊ້ ກິນ ໝ່ອງດຽວນີ້ເນາະ. ໂອ້ ເຮັດຈັ່ງໃດແຫຼະ ເຮົາບໍ່ມີເນາະ. ອ້າວ ສູ້ໆ ສູ້ໆ ບາງທີມີ FC ເພິ່ນຕິດຕາມຮັບຊົມເບິ່ງ ເພິ່ນຢາກຊ່ວຍເຫຼືອເນາະ ເຮົາກໍດີໃຈເດ້ທຸກຄົນ. ນີ້ແຫຼະ ມາຖ່າຍຊີວິດສາວລາວຄົນໜຶ່ງ ໝ່ອງລຸງ ຄືວ່າແຫຼະ ຈັກໜ້ອຍ FC ຊິວ່າ ບ່າວເລ່ຂໍເຟສໜ່ອຍ ຂໍລາຍແດ່ເດີ. ຕອບ FC ແດ່ ເປັນຈັ່ງໃດ? ບໍ່ມີໂທລະສັບ. ໂດຍ ບໍ່ມີໂທລະສັບກໍເລີຍ ບາງທີກໍບໍ່ຈັກຊິໃຫ້ເດີ ກໍຝາກເຂົ້າມາໃຫ້ກຳລັງໃຈເນາະ. ນ້ຳກໍຈະຂຸ່ນໆເນາະ. ໂດຍ ເອົາ ນ້ອງຖາມແດ່ ບັດຢູ່ເທິງພຸ້ນເດ ຢູ່ເທິງພຸ້ນກໍມີຫ້ວຍອີກບໍ່? ອໍ ເຂົາເຈົ້າກໍອາບຢູ່ເທິງອີກ. ອໍ ສຳອາບຫຼາຍບ່ອນແທ້ ເພາະວ່າຄົນຢູ່ໃນໝູ່ບ້ານເຈົ້ານີ້ສ່ວນຫຼາຍເຂົາອາບແຕ່ນ້ຳອັນນີ້ບໍ່? ໂດຍ. ພວກແບບພວກເຈາະນ້ຳກໍມີບໍ່? ມີ ບໍ່ຫຼາຍ. ອໍ ແບບພວກເຂົາມີຖານະແດ່ໜ້ອຍໜຶ່ງ ເຂົາກໍເຈາະນ້ຳເນາະ. ໂດຍ ແມ່ນ ແບບເຮົາບໍ່ມີ ເຮົາກໍມາອາບນ້ຳຫ້ວຍ ພີ່ນ້ອງ ແບບໄປຈັ່ງຊີ້ແຫຼະ ດີກວ່າວ່າຊິບໍ່ໄດ້ອາບ ຊິຖ້າອາບແຕ່ນ້ຳຝົນ ຫ້ວຍ ຝົນບໍ່ຕົກ ພໍດີບໍ່ໄດ້ອາບນ້ຳເນາະ. ມ່ວນຢູ່ເດ້ ຟັງສຽງນ້ຳໄຫຼພີ່ນ້ອງ. ດີ ເຈົ້າບໍ່ໄດ້ໃສ່ເບັດບໍ່ນ້ອງ ເຂດນີ້? ຕາມນີ້ບໍ່ມີເບັດ ເຈົ້າບໍ່ໄດ້ໃສ່ເບັດປາບໍ່? ບໍ່ມີປາບໍ່? ບໍ່ມີ ບໍ່ມີປານໃດເນາະ. ເອົາ ອາບ ອາບ ດຽວຊິຄ່ຳ ດຽວເພິ່ນໜາວທຸກຄົນ. FC ມາຫຼິ້ນມາຢາມກະຢາກມາອາບນ້ຳແບບນີ້ ກະນ້ອງລຸງພາມາອາບ ອາບໝ່ອງນີ້ແຫຼະ ໝ່ອງຫ້ວຍນີ້ແຫຼະ. ສ່ວນຫຼາຍເພິ່ນກະອາບນ້ຳຫ້ວຍຈັ່ງຊີ້ແຫຼະທຸກຄົນ ເພາະວ່າຕາມບ້ານນອກບ້ານນາເນາະ. ນ້ອງ ສະບູຍັງຕິດຜົມເຈົ້າຢູ່ ລ້າງໃໝ່. ຈັກໜ້ອຍເມື່ອຜູ້ບ່າວຊິວ່າ ຫ້ວຍ ຈະໄດ້ສະບູຕິດຄໍຢູ່ ອາບນ້ຳບໍ່ຫຼອນ. ເອົາບໍ່ ໃຫ້ບໍ່ບ່າວເລ່ໄປດຳນາຊ່ວຍ? ເອົາ. ໃຫ້ບ່າວເລ່ໄປດຳນາຊ່ວຍ ດຽວມີເວລາເຮົາຊິລອງໄປ. ນາເຈົ້າໄກບໍ່ນ້ອງ? ບໍ່ໄກເນາະ. ອໍ ບິດຫວ່າງໃສ່ເບັດໜ້ອຍໜຶ່ງ. ອໍ ຢູ່ແຖວນັ້ນນະ. ແມ່ນ. ໂອ້ ນາເພິ່ນກໍບໍ່ໄກເນາະ ເພິ່ນຫວ່ານກ້າແລ້ວ ຍັງແຕ່ບໍ່ທັນດຳ ເພາະວ່າຖ້ານ້ຳຝົນບໍ່ ຫຼືວ່າແນວໃດ? ຍັງແຕ່ໃສ່ກ້າສູງ. ອໍ ມີນ້ຳແລ້ວເນາະ. ໂດຍ. ມີນ້ຳແລ້ວ ຍັງຖ້ານ້ຳຝົນຢູ່ທຸກຄົນເນາະ. ສູ້ໆ ສູ້ໆ ບາງທີມີ FC ເພິ່ນມາດຳນາຊ່ອຍ. ມ່ວນເດ້ ທາງບ້ານເພິ່ນແບບຟັງສຽງນ້ຳ ມ່ວນ ງຽບ ຝົນກໍຕົກ ແບບອຸດົມສົມບູນດີຫັ້ນນະທຸກຄົນ. ແລ້ວແຫຼະ. ແມ່ນ ເມືອເນາະ. ແລ້ວແລ້ວທຸກຄົນ ໄປເມືອ ຝາກຕິດຕາມຮັບຊົມເດີ ບາຍບາຍ ບາຍບາຍ FC ແດ່. ບາຍບາຍ. ບາຍ ທຸກຄົນ ເມືອ.